ແລ້ວກໍຜູ້ຊາຍລາວເຮົາເນາະ ທີ່ຄູ່ກັບຊຸດກະຕ່າງ ເຮັດໃຫ້ເຮົາງາມ ແລ້ວກໍຫຼໍ່ໄດ້ເນາະ. ບັນດາທ່ານແຂກທີ່ມີກຽດ ແລະ ນີ້ກໍຄືເປັນການເດີນແບບຂອງເຜົ່າຕຣີ ແລະ ອ່າງທອງ ໂດຍຝ່າຍຍິງແມ່ນສວມໃສ່ເສື້ອຜ້າເປັນເຜົ່າຕຣີ ແລະ ຝ່າຍຊາຍແມ່ນເປັນເຜົ່າມັງກອງ. ແຕ່ງກາຍທີ່ເປັນເອກະລັກໂດດເດັ່ນສະເພາະ ໂດຍສະເພາະແລ້ວແມ່ນຜູ້ຊາຍແມ່ນຈະນຸ່ງເສື້ອດຳ ແລະ ມີຜ້າແພພຽງບ່າ. ສຳລັບຝ່າຍຍິງແມ່ນຈະໄດ້ມີການນຸ່ງສິ້ນ ແລະ ຜ້າແພພຽງບ່າເຊັ່ນດຽວກັນ, ມີລວດລາຍສວຍງາມທີ່ເປັນເອກະລັກສະເພາະຂອງເຜົ່າ. ອັນນີ້ກໍຈະເປັນການເດີນແບບໂຊຊຸດເຜົ່າໂຊຍ ແລະກະເຜົ່າກູ່ເນາະ ເຊິ່ງເປັນນ້ອງສາວເພິ່ນສົມໃສ່ແມ່ນຊຸດເຜົ່າໂຊຍ ແລະ ນ້ອງຊາຍເພິ່ນເປັນຊຸດເຜົ່າບູ່. ຖືວ່າເປັນອີກໜຶ່ງຊົນເຜົ່າທີ່ສວຍສົດງົດງາມເນາະ ໄດ້ສວມໃສ່ແລ້ວກໍເຮັດໃຫ້ສວຍງາມໂດດເດັ່ນຂຶ້ນທັນເຫັນເລີຍເນາະ. ໄປຢູ່ ສອງຊົນເຜົ່ານີ້ເພິ່ນເລງມາໂດຍສະເພາະເນາະ ອັນນີ້ຄືບໍ່ແມ່ນໄໝມາຈາກໂຮງຈັກໂຮງງານ ເຮັດໂດຍສະເພາະໂດຍມືເຮົາເອງເນາະພີ່ນ້ອງເນາະ. ຊາຍແມ່ນເປັນເຜົ່າປູດູ ແລະ ຝ່າຍຍິງນັ້ນແມ່ນໄດ້ສວມໃສ່ເປັນເຜົ່າມັງກອງ. ເປີດຕອນເດີນແຂວງສະຫວັນນະເຂດ ໃຫ້ສ່ວນຫຼາຍກັບເຂດໂພນຍາງ ທ່າແຮ່ ຊົງເຊ ກະຊິປັນກະໝໍລາວຈັກປັນເຜົ່າມັງກອງ ສ່ວນອ້າຍພວງປັນພວງ ຫ້ວຍປຣູ ປັນປຣູດຽວກັນ. ຕໍ່ໄປກະຊິເປີດປັນປຣູນີ້ ແຕ່ຕອນໃນ ຕອນໜຶ່ງຮັບລວງ ໄປມັງກອງ ກໍໄປມັງກອງເນາະ ບັນຊາຍໄປມັງກອງ ປັນກະໝໍ. ເອກະລັກຊົນເຜົ່າທີ່ມີການແຕ່ງກາຍເອກະລັກສະເພາະ ເປັນເອກະລັກສະເພາະຂອງແມ່ຍິງລາວຂອງພວກເຮົາ. ລຶກລ້ຽວໃຫ້ກະເບິ່ງຊຸດເຊີຍ ຊຸດທີ່ໃຫ້ຕະເບິ່ງອອກຈາກໃນເບິ່ງຊຸດໂຕ ທີ່ດິນ ສະເຫວີຍລຳ ສະເຫວີຍລັກສະນະ ກະໂລງແຕ່ລະບ່ອນ. ເຜົ່າຕາໂອ້ຍ ທັງຍິງ ແລະ ຊາຍ. ເຜົ່າຕາໂອ້ຍນີ້ຖືວ່າແມ່ນມີການແຕ່ງກາຍລວດລາຍທີ່ເປັນເອກະລັກ ບົ່ງບອກເຖິງຄວາມເປັນເອກະລັກຂອງເຜົ່າ. ເວລາພວກເຮົາເດີນທາງໄປໃສ ຫຼືວ່າເຫັນການແຕ່ງກາຍໃນລັກສະນະນີ້ ເຜົ່າຕາໂອ້ຍຈະເປັນຊົນເຜົ່າໜຶ່ງ ມາລັກໂລກກັບກະເນຍໂປຣໃໝ່ເລີຍ ແຕ່ວ່າເລື່ອງໃຈຊົນເຜົ່າຕາໂອ້ຍຄືກັນ ແຕ່ວ່າຈະລະຫວ່າງແບ່ງກັນ ເອີດພວກແຂວງສາລະວັນ ເໝືອນກັບເອີດພວກແຂວງສະຫວັນນະເຂດຂອງໄທ. ແລ້ວກໍເມືອງທ່າປາງທອງເນາະ ເມືອງທ່າປາງທອງ ໂດຍກຳກະຕ່າງກໍມີຢູ່ເມືອງທ່າປາງທອງເບິ່ງ. ເດີນຊຸດໂດຍເຜົ່າຜູ້ໄທ ແລະ ເຜົ່າບູເນາະ. ສາວຜູ້ໄທມາຮອດແລ້ວ ມີຫົວໃຈດຽວ ທີ່ຄອຍຖ້າບ່າວທາງເຜົ່າບູທາງລາຊະອານາຈັກໄທເນາະ. ເອົາຕົວສາວຜູ້ໄທແລ້ວນີ້ ຈອຍມີມາບໍ່ເດ້ເນາະ. ອັນນີ້ກໍເປັນຊົນເຜົ່າທີ່ຫຼາກຫຼາຍທ່ານໄດ້ຮູ້ໄດ້ເຫັນເລີຍ ຖ້າຊົມເຊີແລ້ວຮູ້ເລີຍວ່າເປັນຊົນເຜົ່າຜູ້ໄທ.